ໂອ້ ພີ່ນ້ອງເອີຍ ຈັດອີກ ຈັດອີກພີ່ນ້ອງ ຈັດອີກ ບໍ່ເປັນຫຍັງ ຈັດອີກ. ນີ້ ມັນເກັບກິນໝົດແລ້ວ ບໍ່ມີແລ້ວພີ່ນ້ອງເອີຍ ມັນເກັບກິນໝົດເຂົ້າບ່າວຈັນນະ. ຈັດອີກກ່ອນບາດໜຶ່ງພີ່ນ້ອງ ບໍ່ເປັນຫຍັງ ໃສ່ອີກ. ມັນຕ້ອງເຂົ້າມື້ໃດມື້ໜຶ່ງ. ອຸ້ຍ ລາວໜີກັບ ໜີ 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 ເຫັນບໍ່? ຕົກໄປກ້ອງຕາຟາງພຸ້ນ. ນີ້ ດຳເຄິ່ງມຶກຢູ່ ນີ້ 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 ແມ່ນເພິ່ນຍັງບໍ່ຕາຍພີ່ນ້ອງ. ນີ້ ລຽບຮ້ອຍໃຫ້ເຮົາລະ ລຽບຮ້ອຍໃຫ້ເຮົາລະ. ນີ້ ເຫັນບໍ່? ໂອ້ ນັ້ນ ກັບເກົ່າ ເອົາມາໃສ່ ກະຍັງໝານຄືເກົ່າເດີ. ຄັບ ທັກທາຍສະບາຍດີ ຫຼັງຈາກຫ່າງຫາຍກັນໄປປະມານສອງສາມມື້ພີ່ນ້ອງ ຢ່າຟ້າວລືມກັນເດີ ຄາວຽກພີ່ນ້ອງ ບໍ່ໄດ້ມາອອກຄລິບລະ ເພາະວ່າໄປງານພີ່ນ້ອງແດ່ ໄປນີ້ໄປນັ້ນ ໄປຫຼາຍບ່ອນພີ່ນ້ອງເອີຍ. ມື້ນີ້ກະຖືວ່າມີໂອກາດອອກມາ ຈະມາດັກໜູໃຫ້ພີ່ນ້ອງເບິ່ງພີ່ນ້ອງ. ນີ້ ເອົາກັບມາພີ່ນ້ອງ ກະບໍ່ເວົ້າຫຼາຍ ບໍ່ເວົ້າຫຼາຍຢາຍຫ່າງເລີຍ ກັບຢູ່ໃນຖົງນີ້ກະແມ່ນກັບໝົດແລ້ວລະ ກັບເຫຍື່ອເຂົ້າເປືອກເຂົ້າສານປະສົມກັນພີ່ນ້ອງ. ກະມາຈຸດເກົ່າໝາຍເດີມນີ້ລະພີ່ນ້ອງ ຈະໃສ່ໃຫ້ພີ່ນ້ອງ ບ່ອນມື້ກ່ອນມາເທື່ອໜຶ່ງ ສອງເທື່ອ ມາເທື່ອໜຶ່ງ ແລ້ວກະຕອນມາຫັ້ນກະ ທີ່ວ່າໄດ້ໜູສອງສາມຕົວນະ. ດຽວນີ້ເປັນ ຫຼັງຈາກຫ່າງຫາຍໄປປະມານອາທິດປາຍ ເກືອບສອງອາທິດນີ້ລະ ແລ້ວກະດຽວນີ້ມາຊ້ຳອີກຮອບນີ້ ແຕ່ວ່າມາເບິ່ງນະ ມີຮອຍມັນກິນເຂົ້າເປືອກບ່າວຈັນ ແລ້ວກະຂີ້ໃສ່ພ້ອມເດ້ພີ່ນ້ອງ ບໍ່ແມ່ນທຳມະດາອີກ ອັນໜູນີ້ກະໄດ້ເນາະ. ຈະບອກໃຫ້ພີ່ນ້ອງເບິ່ງກ່ອນ ນີ້ກະສະຖານທີ່ບ່ອນເກົ່າເນາະ ກອງຊຸມກ້ວຍ ກອງອັນນ່າ ໝາກພ້າວພີ່ນ້ອງ ຕົ້ນໝາກພ້າວເນາະ ນີ້ກອງຊຸມກ້ວຍ ໝາຍເຂບແລມຄອງ ແຄມຄອງຂຶ້ນໄປຢູ່ເທິງນີ້ຄືເກົ່າເນາະ. ຊຸດນີ້ກະມາບ່ອນນີ້ອີກຮອບໜຶ່ງກ່ອນເດີ. ນີ້ເບິ່ງນີ້ບ່າວຈັນ ນີ້ບ່າວຈັນເບິ່ງມາແລ້ວເຫັນບໍ່ພີ່ນ້ອງ ເຂົ້າບ່າວຈັນເພິ່ນກິນໝົດລະພີ່ນ້ອງ. ນີ້ ນີ້ ກິນໝົດ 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 ກິນຍັງບໍ່ກິນດີໆໄດ໋ ເພິ່ນຂີ້ເຫ່ຍຢູ່ນີ້ອີກໄດ໋ ນີ້ສອງກ້ອນ ກ້ອນໃຫຍ່ໆນີ້ນະ ນະ ຂີ້ເຫ່ຍໃສ່ພ້ອມພີ່ນ້ອງ. ນີ້ ເຫັນບໍ່ເນາະ ບ່າວຈັນຈະຂໍອະນຸຍາດໃສ່ກ່ອນພີ່ນ້ອງເອີຍເນາະ. ບາດນີ້ນີ້ ຈະເບິ່ງໄປເດີ ບ່າວຈັນກອງເຂົ້າໄວ້ ອັນມື້ກ່ອນຫັ້ນ ມັນຈະກິນຫຼືບໍ່ກິນກໍຄ່ອຍເບິ່ງໄປນຳບ່າວຈັນເດີ. ໂອ້ຍ ບາງແລກເຮົານີ້ ມື້ກ່ອນເຮົາໃສ່ຢູ່ນີ້ເນາະ ດຽວນີ້ບ່າວຈັນຍ້າຍມາຢູ່ໃນນີ້ເດີພີ່ນ້ອງ. ນີ້ ຍ້າຍເຂົ້າໃສ່ຢູ່ໃນນີ້ພີ່ນ້ອງ ນີ້ໆ ເອົາຫົວເຊື້ອຊິດໃສ່ ປືດໆ ສັກສອງບາດ ປືດໆ ໂອເຄ ຫຼັງແລກແຮງໝານເດີນີ້ນະ. ມື້ອື່ນຈຶ່ງໃຫ້ມາລຸ້ນນຳກັນອີກບາດນີ້ນະ. ຈຸດນີ້ກະຍັງມີຮອຍກິນເຂົ້າຢູ່ພີ່ນ້ອງ ໃສ່ຢູ່ນີ້ຫຼັງໜຶ່ງ ບ່ອນມື້ກ່ອນມາໃສ່ລະພີ່ນ້ອງນີ້ ມື້ກ່ອນມາໃສ່ນີ້ ມັນເຄຍກິນນີ້ ມື້ກ່ອນນີ້ຖືກກັບດັກອັນນ່າ ແບບກັບຢຽບນີ້ ຍັງໝູນອຸ້ຍປຸ້ຍຢູ່ຄືເກົ່າພີ່ນ້ອງ. ຫຼັງນີ້ກະສີດຫົວເຊື້ອໃສ່ສອງບາດ ປືດ ປືດ ນີ້ ລຽບຮ້ອຍ. ຫຼັງນີ້ຈັດເປັນກັບຢຽບອີກແລ້ວ ກັບຢຽບ ເອົາໃບຫຍ້າຕອງເກົ່າໆປົກໄວ້ພີ່ນ້ອງນີ້ ກັບຢຽບເດີໂຕນີ້ນະພີ່ນ້ອງ ບໍ່ໄດ້ໃສ່ເຫຍື່ອ. ຫຼັງທີສາມຈັດໄປພີ່ນ້ອງ. ພີ່ນ້ອງ ພາເບິ່ງບ່ອນນີ້ອີກພີ່ນ້ອງເອີຍ ບ່ອນກອງຊຸມກ້ວຍນີ້ ເບິ່ງຍາມໃດນີ້ແມ່ນນະ ເບິ່ງຍາມໃດສະອອນຍາມນັ້ນພີ່ນ້ອງ. ເບິ່ງຂີ້ມັນນີ້ ນີ້ ນີ້ພີ່ນ້ອງເອີຍ ບ່າວຈັນມາໃສ່ເຂົ້າຢູ່ນີ້ ມັນມາເກັບກິນໝົດແລ້ວນີ້ ແຕ່ວ່າມັນດົນແລ້ວເດ້ພີ່ນ້ອງ. ໂອ້ຍ ຂີ້ໃຫຍ່ໆ ພີ່ນ້ອງນີ້ ກິນແຕ່ກາບເຂົ້າເປືອກເປົ່າໆນີ້ ມັນກິນໝົດພີ່ນ້ອງເອີຍ. ນີ້ຂີ້ມັນ ໂອ້ ພີ່ນ້ອງເອີຍ ຈັດອີກ ຈັດອີກພີ່ນ້ອງ ຈັດອີກ ບໍ່ເປັນຫຍັງ ຈັດອີກ. ນີ້ ມັນເກັບກິນໝົດແລ້ວ ບໍ່ມີແລ້ວພີ່ນ້ອງເອີຍ ມັນເກັບກິນໝົດເຂົ້າບ່າວຈັນນະ. ຈັດອີກກ່ອນບາດໜຶ່ງພີ່ນ້ອງ ບໍ່ເປັນຫຍັງ ໃສ່ອີກ. ມັນຕ້ອງເຂົ້າມື້ໃດມື້ໜຶ່ງ. ຈັດອີກ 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 ນີ້ ແຕ່ວ່າກັບເກົ່າ ເຮັດສະຫຼັກໃໝ່ອີກພີ່ນ້ອງ. ຈັດອີກບາດໜຶ່ງ. ໂອ້ ໜູບ່ອນນີ້ຄືວ່າມັນສະຫຼາດແທ້ວະພີ່ນ້ອງ. ຈັດແນວນີ້ເລີຍພີ່ນ້ອງເອີຍ ຂໍຢູ່ໃສ່ພີ່ນ້ອງ. ນີ້ເຂົ້າເປືອກ ເຂົ້າເປືອກເຂົ້າສານປະສົມກັນ ເອົາອີກແລ້ວພີ່ນ້ອງ. ຫົວເຊື້ອເຮັດເອງ ຫົວເຊື້ອເຮັດເອງ ແຕ່ນ້ຳຢາຕົວເກົ່າໝົດແລ້ວພີ່ນ້ອງ. ຕົວນີ້ຕົວໃໝ່ ບ່າວຈັນເຮັດເອງ. ນີ້ 3 ບາດ ໂອເຄ ລຸ້ນເບິ່ງພີ່ນ້ອງ. ບ່ອນນີ້ກໍມາເຈາະກິນອີກພີ່ນ້ອງ ເຫັນບໍ່ນີ້ ເຂົ້າບ່າວຈັນຈົນກ້ຽງພີ່ນ້ອງເອີຍ ມາເຈາະກິນອີກແລ້ວ. ເຮົາຕ້ອງແປງໜ້ອຍໜຶ່ງກ່ອນ ເຄຍໆອອກມາໜ້ອຍໜຶ່ງ. ນີ້ ມັນມາເຈາະກິນເຂົ້າບ່າວຈັນກ້ຽງໝົດພີ່ນ້ອງ. ນັ້ນໆໆ ຂີ້ໃສ່ພ້ອມໄດ໋ບາດນີ້ນະ ຂີ້ໃສ່ພ້ອມໄດ໋. ນີ້ ຂີ້ເກົ່າໆລະພີ່ນ້ອງ ນີ້ໆໆ. ຕ້ອງຈັດໃສ່ອີກກ່ອນພີ່ນ້ອງ. ນີ້ ໂອ້ ມັນມາແຕ່ເໜືອພຸ້ນພີ່ນ້ອງ. ນາງທີຫ້າພີ່ນ້ອງ ນີ້ຈັບລົງໄປເລີຍ ນັ້ນ ໄວ້ແບບນີ້ພີ່ນ້ອງ. ຈືດຄືເກົ່າ ບາດ ຈືດ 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 ສາມບາດພີ່ນ້ອງ. ເອົາ ເບົາຈັນຂໍອະນຸຍາດໄປໃສ່ໄປກ່ອນ ມັນບໍ່ຊ່າງຕັ້ງກ້ອງນະພີ່ນ້ອງ ຍາກເນາະ. ນີ້ຈະໃສ່ຢູ່ນີ້ກະລາງໜຶ່ງ ເປັນລາງທີຫ້າທີຫົກແລ້ວບາດເດີ. ບໍ່ນັ້ນກໍເຫັນຮອຍກິນຢູ່ພີ່ນ້ອງ. ເອົາ ຂໍອະນຸຍາດໃສ່ກ່ອນພີ່ນ້ອງ. ເອົາພີ່ນ້ອງ ເບົາຈັນຈະພາພີ່ນ້ອງຂ້າມໄປທາງນັ້ນນະ ກົກຊຳຊາໃຫຍ່ຫັ້ນນີ້ ຍັງເຫຼືອກັບຢູ່ໃນຖົງນີ້ສາມລາງຊື່ພີ່ນ້ອງ. ສຸດແລ້ວມາຕໍ່ນົກຄຸ້ມຢູ່ຫັ້ນ ມັນມີຮ່ອງຮອຍ ຮ່ອງຮອຍທີ່ວ່າເຂັດຄວດ ຄວດ ຄວດ ເຄຍໆກິນຢູ່ ແຕ່ເບົາຈັນຈະພາພີ່ນ້ອງໄປດັກຢູ່ຫັ້ນກ່ອນ ເຫຼືອກັບສາມລາງພີ່ນ້ອງ. ມື້ຕອນເຊົ້າຈຶ່ງຈະພາພີ່ນ້ອງມາເບິ່ງເນາະພີ່ນ້ອງເນາະ. ເອົາ ແລງນີ້ເບົາຈັນຂໍອະນຸຍາດຂ້າມໄປທາງນັ້ນກ່ອນ ຈະຂ້າມຢູ່ນີ້ນະ ມັນໄປບໍ່ໄດ້ ເປັນໜອງນ້ຳເລິກເດ້ພີ່ນ້ອງ ຕ້ອງໄດ້ໄປຢູ່ນີ້ ຂ້າມໄປກໍອອກໄປທາງພຸ້ນເນາະ. ໄປດັກກ່ອນ ຍັງເຫຼືອກັບສາມລາງເດີ ໄປ. ກາບທັກທາຍສະບາຍດີພີ່ນ້ອງທີ່ເຂົ້າມາເບິ່ງຮັບຊົມພີ່ນ້ອງເອີຍ ພາມາຢາມກັບ ສວາຍແລ້ວເດ້ນີ້ ຕາເວັນຂຶ້ນສູງແລ້ວ ນອນຕື່ນສວາຍພີ່ນ້ອງເອີຍ. ອ້າຍເພິ່ນກໍໃສ່ ເພິ່ນກໍໃສ່ຢູ່ທາງເທິງເດ້ ເຂົາໃສ່ທາງເທິງ ເພິ່ນຢາມແລ້ວນີ້ ບໍ່ຖືກວ່າຊັ້ນ ໃສ່ 10 ລາງ ພໍ 11 ລາງໄປ ໄປເບິ່ງນຳກັນ 13 14 ກ່ອນພີ່ນ້ອງ ເຈົ້າຊິໝານຫຼືບໍ່ໝານກໍມາລຸ້ນ ແລ້ວກໍຢາມກັບເບົາຈັນເບິ່ງດູ. ໄປເບິ່ງນຳກັນພີ່ນ້ອງເອີຍ ຫາກໍອອກມາຢາມນຳກັນນີ້ແຫຼະ ຫຼັງຈາກຫ່າງຫາຍໄປສອງສາມມື້ບໍ່ໄດ້ລົງຄລິບ ຢ່າລືມກັນເທື່ອເດີ. ໄປລຸຍນຳກັນເລີຍພີ່ນ້ອງ. ເອົາ ເປີດລາງແລກເລີຍ ນີ້ບ່ອນນີ້ເຮົາໃສ່ນີ້ນະ ໂອ້ຍ ຍັງບໍ່ລົງໃດນີ້ພີ່ນ້ອງ ມັນບໍ່ເຂົ້າກັບເດີ ນີ້ໆ ເຂົ້າເຮົາຍັງຢູ່ໄວ້ ສຸດແລ້ວມື້ວານມາມັນກິນຢູ່ພຸ້ນ. ອໍ ເອີຍ ບໍ່ຖືກກໍໃສ່ປະຄືເກົ່າ ບໍ່ເປັນຫຍັງເດີພີ່ນ້ອງເອີຍ ໃສ່ປະໄວ້ຈັກອີກມື້ໜຶ່ງເນາະ. ບາງເທື່ອກໍບໍ່ຖືກ. ໂອ້ ອັນນີ້ກໍບໍ່ເຂົ້າພີ່ນ້ອງນີ້. ໂອ້ ໜູມັນສະຫຼາດແລ້ວພີ່ນ້ອງເອີຍ ຕ້ອງໄດ້ ນັ້ນລະພີ່ນ້ອງ ບໍ່ເຂົ້າລະ. ສອງ ລາງນີ້ດູ ກັບຢຽບເປັນແນວໃດ? ຢຽບບໍ່? ໂອ້ ບໍ່ຢຽບ ກັບຢຽບກໍໄດ້ນ້ອງ. ໂອ້ໂທ້ ກ້ອງຊົມກ້ວຍ ກ້ອງຊົມກ້ວຍ ໂອ້ ຢູ່ ກ້ອງຊົມກ້ວຍຍັງບໍ່ມາອີກພີ່ນ້ອງເອີຍ. ນັ້ນ ບໍ່ແມ່ນມັນມາເຈາະກິນທາງຫຼັງບໍ່ພີ່ນ້ອງ? ໂອ້ ໜູມັນເຈາະກິນທາງຫຼັງພີ່ນ້ອງເອີຍ. ນັ້ນໆໆ ມັນບໍ່ເຂົ້າທາງໜ້າ ມາຄວັດກິນທາງຫຼັງ ເຫັນບໍ່? ນີ້ ນີ້ໆ ແປງອີກກ່ອນພີ່ນ້ອງ ບໍ່ໃຫ້ມັນເຂົ້າທາງຫຼັງ. ນີ້ພີ່ນ້ອງ ມັນບໍ່ເຂົ້າທາງຫຼັງພີ່ນ້ອງ ບໍ່ເຂົ້າກັບນີ້. ແປງອີກ ຫຍັບຂຶ້ນມາ ບໍ່ໃຫ້ມັນເຂົ້າທາງຫຼັງພີ່ນ້ອງ ຫຍັບເຂົ້າກ່ອນ. ໂອ້ ບໍ່ໄດ້ ບໍ່ໄດ້ ໜູສະຫຼາດຂະໜາດ ພີ່ນ້ອງເອີຍ ແບບນີ້ນີ້. ເອີຍ ມັນມາທາງຫຼັງ ໄປຢູ່ຫັ້ນລະ ຈະເອົາເຂົ້າໃສ່ອີກກ່ອນເດີ. ໄປ ໂອ້ ມັນກັບຢຽບກໍ ໜຶ່ງ ສອງ ສາມ ລາງເລີຍ ຢາມມາພີ່ນ້ອງ ບໍ່ໝານ. ໃຫ້ເພິ່ນໃສ່ທາງເທິງ ເຮົາມາທາງລຸ່ມ ເອົາລອງເບິ່ງ. ໄປ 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 ສະໝານບໍ່ຈັກໂຕນະ ຈະເອ. ໂອ້ຍ ໂອ້ຍ ອັນນີ້ກໍຄວັດກິນໝົດພີ່ນ້ອງ. ປາດໂທ້ ນີ້ ໂອ້ ໜູຄວັດກິນ ນີ້ໆ ແຕ່ວ່າບໍ່ຢຽບກັບພີ່ນ້ອງເອີຍ ນີ້ໆ. ອໍ ໜູຄວັດເຂົ້າ ຄວັດເຂົ້າກັນ ຫຼືວ່າໜູຊິງບໍ່ ຫຼືວ່າໜູທ້ອງຂາວ ຫຼືວ່າໜູພຸກ ບໍ່ເຂົ້າກັບພີ່ນ້ອງເອີຍ. ເອົາ ຂໍອະນຸຍາດໃສ່ໄປກ່ອນ ບຶດໜຶ່ງຈັ່ງຢາມໄປກ່ອນ ບຶດໜຶ່ງຈັ່ງຈະໃສ່ມາເດີ ເຂົ້າເປືອກຫັ້ນນະ. ໂອ້ ຫຼັງນີ້ນີ້ຍັງຢູ່ ຫຼັງນີ້ນະ ນີ້ ຫຼັງນີ້ກໍມາຄວັດກິນ ເບິ່ງແມ່ນບາດມາໃສ່ກັບແລ້ວບໍ່ຖືກແລ້ວບາດນີ້ນະ. ໂອ້ ໜູມັນດັງດີພີ່ນ້ອງເອີຍ. ບາດໃສ່ກັບແລ້ວກໍແຫ້ວ. ຫຼັງນີ້ກໍ ຫຼັງນີ້ເມື່ອກ່ອນເບົາຈັນລືມໄດ໋ ຫຼັງນີ້ນີ້ຍັງບໍ່ຖືກ. ອໍ ຊິໝານຢູ່ບໍ່ມື້ນີ້ນະ? ນີ້ ຫຼັງນີ້ກໍບໍ່ເຂົ້າພີ່ນ້ອງ. ໂອ້ໂທ້ ບໍ່ໝານ ຫຼັງນີ້ກໍໄດ້ ຢູ່ຄືເກົ່າ. ໂອ້ ໂລະນ້ຳໄດ໋ພີ່ນ້ອງ ອັນນີ້ນ້ຳນີ້. ອັນນີ້ກໍດີແຕ່ນ້ຳ ທາງເທິງອ້າຍເພິ່ນໃສ່. ເອົ້າ ເຮົາລະມາທາງລົມບາດນີ້ນະ. ໂອ້ຍ ບ່ອນນີ້ກໍບໍ່ມາກິນໃຫ້ຊ້ຳພີ່ນ້ອງເອີຍ. ຢູ່ກອງຊຸມໄມ້ກໍ ນີ້ຍັງກາງຢູ່ຄືເກົ່າ. ມັນໄປໃສວະ ໜູນີ້? ໜູນີ້ມີຢູ່ເດີພີ່ນ້ອງ ມີ ແຕ່ວ່າມັກນັ້ນບໍ່ເຂົ້າກັບຊື່ໆ ເພາະວ່າມັນສະຫຼາດລະ. ລາວຈັນກໍໄດ້ແຕ່ໜູສາມໂຕຊື່ໆ ໄດ້ຢູ່ນີ້ ໜູພຸກສອງໂຕ. ເອົ້າ ບໍ່ເປັນຫຍັງ ບໍ່ມາກໍບໍ່ຊົມບັນຍາກາດເນາະ. ນີ້ເບິ່ງ ມື້ໜ້າຈະມາຕໍ່ນົກຢູ່ຫັ້ນກ່ອນ ຕໍ່ນົກຂຸມເນາະ. ນີ້ເຈົ້າຂອງສວນເພິ່ນມາແລ້ວ. ໂອດ ເຂົາເຮັດສວນ ເພິ່ນເຮັດສວນປູກໝາກແຕງ ປູກໝາກແຕງບໍ່? ໂອ້ ເລີ່ມປູກອີກແລ້ວຫວາ? ໂອ້ ໂອ້ ບໍ່ມາດົນແລ້ວຂ້ອຍ ແຖວອັນນ່າ ສວນມັນຕົ້ນເຂົາໄຖໝົດແລ້ວເນາະ. ໂທ້ ຂ້ອຍວ່າຄິດວ່າຈະມາຕໍ່ນົກຕັ້ງແຕ່ມື້ກ່ອນເຮົາເຫັນກັນຢູ່ຫັ້ນ ຂ້ອຍບໍ່ມາດົນແລ້ວໃດ໋. ວ່າຊິມາຕໍ່ນົກຂຸມວ່າຊັ້ນລະ ມາຕໍ່ໃສ່ປ່າມັນຕົ້ນເຂົາຫັ້ນນະ. ໂອ້ຍ ເຂົາເບິ່ງແລ້ວແປນໝົດລະບາດນີ້ນະ. ອ້າຍເພິ່ນເຂົ້າມາ ບ່ອນເຂົາປູກມັນ ເຂົາປູກນັ້ນນະພີ່ນ້ອງ ເຂົາປູກໝາກແຕງ ການກະເສດ ປູກໝາກແຕງ. ຍັງເຫຼືອກັບສອງສາມຫຼັງແລ້ວຊິໝົດຢູ່ນີ້ນະ. ໂອ້ ເຮັດຈັ່ງໃດວະ? ໂອ້ ລອງນີ້ກໍຍັງບໍ່ລັນ. ເອີຍ ຍັງມີຫຼັງໜຶ່ງ. ໂອ້ຍ ມື້ໜ້າມັນແຫ້ງຢູ່ນີ້ໄປໄດ້ຢູ່ພີ່ນ້ອງ ເປັນໄດ້ນ້ຳໝົດ ໄດ້ຜັກກະເສດເຕັມ. ຢູ່ ໂອ້ ໄປຍາກຢູ່ເດ້ ເລິກກໍເລິກເດ້. ສົ້ງກໍປຽກໝົດ ຈະຫຸ້ມຄາຢູ່ບໍ່ແບບນີ້ນະ ນົກ. ອ້າຍ ໂອ້ ຢູ່ນີ້ກໍບໍ່ລັນດອກ. ນີ້ ໃບໄມ້ມາປົກບໍ່າ ໃສ່ອີກຈັກມືໜຶ່ງກ່ອນ ປະກ່ອນພີ່ນ້ອງ. ເອົາ ຂໍອະນຸຍາດໃສ່ເຫຍື່ອກ່ອນເດີ ບ່ອນນີ້ ບາດນີ້ນະ ບໍ່ຖືກພີ່ນ້ອງ. ໃສ່ເຫຍື່ອອີກກ່ອນພີ່ນ້ອງ ເບິ່ງແມ່ ມັນເຄ່ຍກິນພີ່ນ້ອງເອີຍ. ອໍ ແຕ່ວ່າມັນບໍ່ຢຽບກັບ. ໄປ ມານີ້ຈະພາພີ່ນ້ອງໄປເບິ່ງຢູ່ຕົ້ນຊຳຊາລະພີ່ນ້ອງ. ນີ້ຕົ້ນຊຳຊາໃຫຍ່ຫັ້ນ ຂ້າງຫັ້ນ ມີສາມຫຼັງສຸດທ້າຍ. ໄປເບິ່ງຢູ່ຫັ້ນຊິໝານບໍ່ ຢູ່ນີ້ບໍ່ເຂົ້າພີ່ນ້ອງເອີຍ. ຕົ້ນຊຳຊານີ້ໃຫຍ່ໄດ໋ພີ່ນ້ອງ. ໂອ້ຍ ໄປລະ. ເຖິງອີກສອງສາມມື້ກ່ອນ ຈະມາຕໍ່ນົກຂຸມໃຫ້ພີ່ນ້ອງໄດ້ເບິ່ງອີກພີ່ນ້ອງເອີຍ. ໜ້າແລ້ງ ຕໍ່ນົກຂຸມໜ້າແລ້ງໆນີ້ແຫຼະ ນີ້ແຫ້ງນີ້ນະ. ແຕ່ກີ້ມາໄດ້ບໍ່ປ່ານີ້ພີ່ນ້ອງ? ມາບໍ່ໄດ້ເດ້. ມັນຄວາມຮົກນະ ດຽວນີ້ມັນແປນລະ ມີແຕ່ທາງເທິງຍັງມີຫຍ້າຢູ່ ທາງລຸ່ມແປນລະ. ເອົາ ມາເບິ່ງນຳກັນ ສາມຫຼັງສຸດທ້າຍ ມີໂຕໃຫ້ຜູ້ຊົມບໍ່? ໃຫ້ຜູ້ຊົມໄດ້ເບິ່ງໄດ້ຊົມບໍ່? ນັ້ນບໍ່? ແຕ່ກີ້ປ່າຮົກ ຮົກເດ້ ຮົກແທ້ຮົກວ່າຢູ່ນີ້ນີ້. ເຂົາດຽວນີ້ມາໄຖແລ້ວກໍແປນໝົດແລ້ວພີ່ນ້ອງເອີຍ. ເຂົາແປນໝົດ ມີຄົນມາຢູ່. ຄັນບໍ່ຖືກກໍໃສ່ປະໄວ້ເດີ. ຈະອີ ໂອ້ ຍັງ ໜູຍັງບໍ່ເດືອນ ຍັງຢູ່ຄືເກົ່ານີ້ແຫຼະ. ຫຼັງນີ້ກໍໄດ້ ປະກ່ອນ ໃຫ້ມັນໜູເດືອນກ່ອນ. ໄປ ຍັງເຫຼືອສອງຫຼັງ ມື້ນີ້ນະ ໜ້າຊິແຫວເລີຍຕິ. ນີ້ນະ ໜ້າຊິແຫວລະ ໜ້າຊິແຫວລະ ເບິ່ງ. ເອົາ ຫຼັງນີ້ດູ. ໂອ້ ຫຼັງນີ້ກໍຍັງບໍ່ເຂົ້າພີ່ນ້ອງເອີຍ ຍັງຢູ່ຄືເກົ່າ. ຫຼັງກວ້າງຕາຝັ່ງນີ້. ອຸ້ຍ ຫຼັງນີ້ກັບ ໜີ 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 ເຫັນບໍ່? ຕົກໄປກວ້າງຕາຝັ່ງພຸ້ນ. ນີ້ ດຳຄຶ່ງມຶກຢູ່ ນີ້ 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 ແມ່ນເພິ່ນຍັງບໍ່ຕາຍພີ່ນ້ອງ. ນີ້ ລຽບຮ້ອຍໃຫ້ເຮົາແຫຼະ ລຽບຮ້ອຍໃຫ້ເຮົາແຫຼະ. ນີ້ ເຫັນບໍ່? ໂອ້ ນັ້ນ ກັບເກົ່າ ເອົາມາໃສ່ ກໍຍັງໝານຄືເກົ່າເດີ. ເອີຍ ຂໍອະນຸຍາດເກັບກ່ອນ ຢູ່ກວ້າງຕາຝັ່ງພີ່ນ້ອງ. ນັ້ນ ອັນນີ້ກໍເປັນຄອງແລ້ວຫັ້ນ ເຫັນບໍ່? ນີ້ ນັ້ນ ເບິ່ງແມ ຂ້ວຍເພິ່ນຂຸດກິນ ເຫັນບໍ່? ນີ້ ນີ້ ພີ່ນ້ອງ ມັນຊິເຫຼືອບໍ່? ເກັບກ່ອນພີ່ນ້ອງ. ໂອ້ໂຫ ສຸດຍອດ ນັ້ນ ແກ້ມືຈົນໄດ້. ໄມ່ຕາຍ ນີ້ ນີ້ ພີ່ນ້ອງ ນີ້ຄືແຂ ນີ້ຄືແຂ. ເປັນ ຮະ ພີ່ນ້ອງ ກໍຖືວ່າສຳເລັດນີ້ ພີ່ນ້ອງ ໃຫ້ເບິ່ງແຕ່ສ່ຳນີ້ແຫຼະ. ເອົາ ກໍຖືວ່າໄດ້ຜົນ ຫົວເຊື້ອຂອງບ່າວຈັນເຮັດເອງ ນີ້ ໄດ້ຜົນພີ່ນ້ອງ. ນ້ຳຢາຕົວເກົ່ານະໝົດແລ້ວ ແປງເອົາເອງພີ່ນ້ອງ ສຸດຍອດ. ເອົາ ຂໍຂອບໃຈເລີຍພີ່ນ້ອງ. ຫຼັງສຸດທ້າຍແລ້ວກໍ ຄລິບນີ້ກໍຂໍອຳລາພາຈາກໄປກ່ອນພີ່ນ້ອງ. ພໍ້ກັນໃນຄລິບຕໍ່ໄປເດີ. ກໍມື້ນີ້ກໍມີຕົວໃຫ້ຜູ້ຊົມໄດ້ເບິ່ງຕົວໜຶ່ງ ພໍໄດ້ປີ້ງ ຫຼືວ່າໄດ້ອອມແລ້ວ. ແລ້ວກໍພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບາຍບາຍ ສະຫວັດດີຄັບ. ແລ້ວມື້ອື່ນຈັ່ງຄ່ອຍມາຢາມອີກ. ດຽວນີ້ປະຢູ່ນີ້ຍັງສອງຫຼັງ ແລ້ວມື້ອື່ນຈະມາເກັບເອົາເລີຍພີ່ນ້ອງເອີຍເນາະ. ມື້ອື່ນຈັ່ງຄ່ອຍມາລຸ້ນກັນອີກຮອບເດີ. ສຳລັບມື້ນີ້ວ່າຈະກັບກ່ອນ ລຸຍ ກັບເຮືອນ.